ພາຍຸຫົວໃໝ່ຈັນຫອມ ກໍ່ຕົວໃນມະຫາສະໝຸດປາຊີຟິກຕາເວັນຕົກ ກາຍເປັນພາຍຸໝູນເຂດຮ້ອນພ້ອມກັນສາມຫົວ. ສຳນັກຂ່າວອຸຕຸນິຍົມວິທະຍາຍີ່ປຸ່ນລາຍງານວ່າ ຄວາມກົດດັນອາກາດຕ່ຳກຳລັງແຮງ 96 Western North Pacific ໄດ້ເພີ່ມກຳລັງຂຶ້ນເປັນພາຍຸໝູນເຂດຮ້ອນຈັນຫອມເມື່ອວັນທີ 5 ສິງຫາ, ສົ່ງຜົນໃຫ້ປັດຈຸບັນໃນມະຫາສະໝຸດປາຊີຟິກຕາເວັນຕົກ ມີພາຍຸໝູນເຂດຮ້ອນເຄື່ອນຕົວພ້ອມກັນເຖິງສາມຫົວ ໄດ້ແກ່ພາຍຸຈັນຫອມ, ພາຍຸດໍຟິນ ແລະ ພາຍຸຄູຈິລະ. ລາຍງານລະບຸວ່າ ພາຍຸຈັນຫອມມີຄວາມໄວລົມສູງສຸດໃກ້ສູນກາງປະມານ 65 ກິໂລແມັດຕໍ່ຊົ່ວໂມງ, ຖືເປັນພາຍຸຫົວທີ 15 ຂອງປີ 2026 ໃນມະຫາສະໝຸດປາຊີຟິກຕາເວັນຕົກ ແລະ ເປັນຫົວທີສອງຂອງເດືອນສິງຫາ, ໂດຍຊື່ຈັນຫອມແມ່ນຊື່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນຜູ້ສະເໜີ, ເຊິ່ງເອີ້ນຕາມຊື່ຂອງໄມ້ຊະນິດໜຶ່ງ ຄືໄມ້ຈັນຫອມ. ຂະນະທີ່ພາຍຸດໍຟິນກຳລັງເຄື່ອນຕົວໄປທາງໝູ່ເກາະລິວກິວ ກ່ອນຈະມີທ່າອ່ຽງພັດຂຶ້ນຝັ່ງທາງຕາເວັນອອກຂອງຈີນ. ສ່ວນພາຍຸຄູຈິລະແມ່ນເຄື່ອນຕົວຢູ່ທາງຕອນເໜືອຂອງຟີລິບປິນ ແລະ ຄາດວ່າຈະອ່ອນກຳລັງລົງຫຼັງຈາກພັດຂຶ້ນຝັ່ງທີ່ເກາະລູຊອນ. ສຳນັກງານອຸຕຸນິຍົມວິທະຍາຍີ່ປຸ່ນຄາດການວ່າ ພາຍຸຈັນຫອມຈະບໍ່ເຄື່ອນຕົວເຂົ້າສູ່ເຂດຄວາມຮັບຜິດຊອບຂອງຟີລິບປິນ, ແຕ່ສະຖານະການພາຍຸທັງສາມຫົວຍັງຄົງຕ້ອງຕິດຕາມຢ່າງໃກ້ຊິດ, ເນື່ອງຈາກອາດຈະສົ່ງຜົນໃຫ້ຫຼາຍພື້ນທີ່ໃນອາຊີຕາເວັນອອກ ແລະ ອາຊີຕາເວັນອອກສຽງໃຕ້ມີຝົນຕົກໜັກ ແລະ ກະແສລົມແຮງເພີ່ມຂຶ້ນ.